ຕອນເຊົ້າຂອງວັນທີ 28 ຕຸລາ 2025 ຄະນະນຳກະຊວງການຕ່າງປະເທດ ນຳໂດຍທ່ານ ອະນຸພາບ ວົງລໍແກ້ວ ຮັກສາການລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍຄະນະ ໃນນາມຕາງໜ້າໃຫ້ແກ່ກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມພິທີເຊັນປຶ້ມໄວ້ອາໄລ ເພື່ອສະແດງຄວາມເສົ້າສະຫຼົດໃຈຕໍ່ການມໍລະນະກຳຂອງສົມເດັດພະນາງເຈົ້າສິລິກິດ ພະບໍລົມລາຊິນີນາດ ພະບໍລົມມະລາຊະຊົນນະນີພັນປີຫຼວງ ທີ່ສະຖານເອກອັກຄະລັດຖະທູດໄທປະຈຳລາວ, ເຊິ່ງມີເນື້ອໃນດັ່ງນີ້. ໃນນາມຕາງໜ້າກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກໍຄືໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງຕໍ່ການສິ້ນພະຊົນຂອງສົມເດັດພະນາງເຈົ້າສິລິກິດ ພະບໍລົມລາຊິນີນາດ ພະບໍລົມມະລາຊະຊົນນະນີພັນປີຫຼວງແຫ່ງລາຊະອານາຈັກໄທ. ການຈາກໄປຂອງພະອົງເປັນການສູນເສຍອັນໃຫຍ່ຫຼວງ ແລະ ບໍ່ມີສິ່ງໃດທົດແທນໄດ້ ສຳລັບປະຊາຊົນໄທທຸກຖ້ວນໜ້າ ແລະ ຍັງເປັນການສູນເສຍຍາດມິດທີ່ສຳຄັນຂອງປະຊາຊົນລາວ. ພະອົງປ່ຽມລົ້ນໄປດ້ວຍຄວາມມີພະໄທຕໍ່ຄວາມສຳພັນຖານບ້ານໃກ້ເຮືອນຄຽງທີ່ດີ ຕໍ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຕໍ່ການເສີມຂະຫຍາຍສາຍພົວພັນມິດຕະພາບອັນດີງາມ ລະຫວ່າງປະຊາຊົນສອງຊາດ ລາວ-ໄທ ຕະຫຼອດມາ. ຂ້າພະເຈົ້າຂໍສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງ ແລະ ຂໍແບ່ງເບົາຄວາມທຸກໂສກມາຍັງພະບໍລົມວົງສານຸວົງທຸກພະອົງ. ກະຊວງການຕ່າງປະເທດແຫ່ງລາຊະອານາຈັກໄທ ແລະ ປະຊາຊົນຊາວໄທມາ ນະ ໂອກາດນີ້ດ້ວຍ. ຂໍໃຫ້ດວງວິນຍານຂອງສົມເດັດພະນາງເຈົ້າສິລິກິດ ພະບໍລົມລາຊິນີນາດ ພະບໍລົມມະລາຊະຊົນນະນີພັນປີຫຼວງ ຈົ່ງໄປສູ່ສຸຄະຕິ.